ນັ້ນຫັ້ນຍັງບໍ່ຮູ້ຊ້ຳວ່າຂົນສົ່ງແມ່ນຫຍັງ. ປະມານ 2020 ເພິ່ນກໍພັດທະນາມາເປັນໃຊ້ລະບົບຈີນ. ຂ້າພະເຈົ້າກໍບໍ່ໄດ້ພາສາຈີນເນາະ ແຕ່ວ່າຕ້ອງໄດ້ຈື່ເອົາ. ທີ່ຜ່ານມາເຮົາກໍໃຊ້ພະນັກງານຫຼາຍຄົນເນາະ ທີ່ວ່າເກັບເງິນຫຍັງຫັ້ນນະ, ແຕ່ປັດຈຸບັນນີ້ເຮົາໃຊ້ພະນັກງານມີແຕ່ສອງຄົນ ເກັບເງິນຂົນສົ່ງທົ່ວປະເທດ. ພູມໃຈຫຼາຍເນາະ ທີ່ວ່າໄດ້ຢູ່ຂົນສົ່ງຮຸ່ງອະລຸນເນາະ. ສະບາຍດີ, ຂ້າພະເຈົ້າຊື່ ເພັດສະໝອນ ຄຳວົງສາເນາະ, ປັດຈຸບັນນີ້ຮັບຕຳແໜ່ງແມ່ນຫົວໜ້າພະແນກການເງິນ. 2019 ເນາະ, ຕອນນັ້ນຫັ້ນຍັງບໍ່ຮູ້ຊ້ຳວ່າຂົນສົ່ງແມ່ນຫຍັງ. ສະໄໝນັ້ນຍັງບໍ່ແມ່ນຄີບິນເນາະ, ຂຽນເອົາ, ຍັງເປັນບິນເປັນເຈ້ຍຢູ່ເຈົ້າ. ທີ່ຜ່ານມາເຮົາເຄີຍເຮັດວຽກມາກ່ອນຫັ້ນແມ່ນການເງິນ, ວຽກເກົ່າກໍຈະແມ່ນແບບໄປໂອນເງິນຫຍັງທະນາຄານ ແລ້ວເພິ່ນກໍເຫັນວ່າເຮົາຫັ້ນມີຄວາມຖະໜັດດ້ານການເງິນເນາະ, ແລ້ວກໍໃຫ້ເຮົາຫັ້ນມາເບິ່ງເລື່ອງເກັບເງິນຂອງສາຂາ. ຢູ່ການເງິນມາເລີຍຈົນຮອດປີນີ້ຈະເຂົ້າປີທີ 7 ແລ້ວເຈົ້າ. ຕໍ່ມາເນາະ ປະມານ 2020 ເພິ່ນກໍພັດທະນາມາເປັນໃຊ້ລະບົບຈີນ. ຂ້າພະເຈົ້າກໍບໍ່ໄດ້ພາສາຈີນເນາະ, ແຕ່ວ່າຕ້ອງໄດ້ຈື່ເອົາ, ອາໄສຄວາມຈື່ເອົາ. ຕໍ່ມາເນາະ ກໍເປັນທາງບໍລິສັດເນາະ, ມີທາງເທັກຫັ້ນເປັນຄົນພັດທະນາເປັນລະບົບລາວເລີຍ, ຈຶ່ງຈະງ່າຍຫຼາຍຂຶ້ນ ແລ້ວກໍພັດທະນາມາເລື້ອຍໆ ຈົນຮອດປັດຈຸບັນນີ້. ທີ່ຜ່ານມາເຮົາກໍໃຊ້ພະນັກງານຫຼາຍຄົນເນາະ ທີ່ວ່າເກັບເງິນຫຍັງຫັ້ນນະ, ແຕ່ປັດຈຸບັນນີ້ເຮົາໃຊ້ພະນັກງານມີແຕ່ສອງຄົນ ເກັບເງິນຂົນສົ່ງທົ່ວປະເທດ. ລະບົບຈະເຂົ້າມາຊ່ອຍຊັບພອດທີມງານເຮົາໃຫ້ເຮັດວຽກໄດ້ໄວຂຶ້ນ. ທຸກມື້ນີ້ຕອນເຊົ້າເຮົາສາມາດແຈ້ງຍອດພະນັກງານໄດ້ເລີຍວ່າເຈົ້າມີຍອດເທົ່າໃດ, ສາຂາຕ້ອງໄດ້ໂອນມາເທົ່າໃດ. ສາຂາກໍສາມາດກວດເອງໄດ້ໃນລະບົບເລີຍວ່າເຈົ້າບໍລິການໄດ້ເທົ່າໃດມື້ນີ້, ມື້ອື່ນເຊົ້າມາເຈົ້າຕ້ອງຖອກບໍລິສັດໃຫຍ່ເທົ່າໃດ. ຖ້າບໍ່ມີລະບົບມາຄວບຄຸມ ຄິດວ່າໜ້າຈະບໍ່ຫຼຸດ 30 ຄົນ, ແຕ່ດຽວນີ້ເຮົາໃຊ້ແຕ່ສອງຄົນ. ມັນກໍບໍ່ໄດ້ງ່າຍເລີຍເນາະ ສຳລັບທີ່ວ່າເປີດມາຜ່ານຫຼາຍຂັ້ນຕອນມາຫັ້ນນະ, ຈົນພັດທະນາມາ ເຮົາກໍໄດ້ຊ່ວຍຄົ້ນຄິດເນາະວ່າແບບໃດທີ່ວ່າປະຢັດເວລາບໍ່ ຫຼືວ່າຫຼຸດຄົນ. ຢາກໃຫ້ລະບົບນີ້ເຂົ້າມາຊ່ວຍຊັບພອດເຮົາໃຫ້ຫຼາຍຂຶ້ນ, ເຮົາກໍໄດ້ຄົ້ນຄິດຮ່ວມກັນວ່າ ຕ້ອງອອກແບບແຕ່ລະຢ່າງ, ຈົນມາຮອດປັດຈຸບັນນີ້ຄິດວ່າງ່າຍຂຶ້ນຫຼາຍ. ຮູ້ສຶກວ່າພູມໃຈຫຼາຍເນາະ ທີ່ວ່າໄດ້ຢູ່ຂົນສົ່ງຮຸ່ງອະລຸນເນາະ. ຫຼັກໆກໍແມ່ນປະທານເນາະ ທີ່ວ່າມີວິໄສທັດທີ່ວ່າດີ, ກ້າຕັດສິນໃຈ. ອີກຢ່າງເພິ່ນກໍນິໄສດີ, ເພິ່ນກໍເບິ່ງທີມງານໄດ້ທົ່ວເຖິງ. ເຮົາກໍຍັງບໍ່ທັນໄດ້ເວົ້າເຖິງຫົວໜ້າເຮົາເນາະ, ໃຫ້ຄວາມສຳຄັນກັບທີມງານເຮົາຫຼາຍກໍຄືຫົວໜ້າເຮົາ ຊື່ ຄຳຖະໜອມ ມາລາຍສິນເນາະ. ເພິ່ນເປັນອຳນວຍການຝ່າຍການເງິນ, ເຊິ່ງເພິ່ນກໍຊີ້ນຳໂດຍຕົງ. ເພິ່ນກໍຈະບໍ່ໄດ້ເບິ່ງແຕ່ວຽກງານເນາະ, ເລື່ອງສ່ວນໂຕອີ່ຫຍັງທຸກຢ່າງເພິ່ນສອນເບິດ. ເພິ່ນສອນທີມງານໃຫ້ຢູ່ຮ່ວມກັນ, ໃຫ້ເປັນທີມ, ໃຫ້ມີຄວາມສາມັກຄີກັນ. ເຮົາກໍຢູ່ໄດ້ມາຮອດມື້ນີ້ກໍຍ້ອນເພິ່ນ. ຢາກຂອບໃຈເພິ່ນຫຼາຍໆ ທີ່ວ່າສອນເຮົາໃຫ້ເປັນຜູ້ໃຫຍ່ຂຶ້ນ. ອັນນີ້ມາຈາກໃຈເລີຍເນາະ. ຢາກພັດທະນາທີມງານເຮົາເນາະ ໃຫ້ເຂັ້ມແຂງຂຶ້ນ, ມີເປົ້າໝາຍຊັດເຈນເນາະ. ຢາກໃຫ້ເຂົາເຈົ້າເຂັ້ມແຂງຂຶ້ນ ແລ້ວກໍຢາກໃຫ້ກ້າສະແດງອອກ, ກ້າສະແດງຄວາມຄິດເຫັນເນາະ, ເປັນຜູ້ໃຫຍ່ຫຼາຍຂຶ້ນ, ເປັນຜູ້ນຳ, ໃຫ້ກຽດກັນເນາະ. ແຕ່ວ່າເລື່ອງຮັກແພງກັນນີ້ສຸດຍອດເລີຍເນາະ, ການເງິນບັນຊີເຮົາເນາະ.